ນີ້ກໍເຮົາຂຶ້ນ. ສະບາຍດີ ມື້ນີ້ກໍມາພົບກັບເຮົາອີກແລ້ວ ຊ່ອງນົກສາວລາວເຊໂນ. ມື້ນີ້ສາວນົກກໍຊິພາທຸກຄົນມາທ່ຽວໄທ ຫຼືວ່າມາທ່ຽວຫ້າງຢູ່ໄທກັນ ມາເບິ່ງບັນຍາກາດວ່າມັນຊິຄືຢູ່ລາວຫຼືບໍ່. ແຕ່ເບິ່ງຈາກອັນຂ້າງໆແລ້ວເນາະ ກໍຄືແບບແຕກຕ່າງແລ້ວເນາະ ຄືແບບຕຶກຂອງເພິ່ນກໍຄືມີຕຶກທີ່ສູງແຮງ. ດຽວເຮົາຊິພາໄປທ່ຽວຫ້າງກັນ ບາຍບາຍ. ມາທຸກຄົນ ຄືມື້ນີ້ເຮົາຊິພາທຸກຄົນໄປທ່ຽວປະຕູນ້ຳເນາະ ກໍຄືເຮົາຊິໄປຍ່າງເລາະຫາເບິ່ງງານຫັ້ນແຫຼະ ເພາະວ່າເຮົາລົງມານີ້ກໍໄດ້ 5 ວັນແລ້ວ ແຕ່ເຮົາຍັງບໍ່ທັນໄດ້ງານ. ເຊິ່ງເຮົາໄປມື້ນີ້ກໍໄປກັນຢູ່ສາມຄົນ. ດຽວມາເບິ່ງກັນວ່າທ່ຽວອັນຫ້າງຢູ່ໄທຊິເປັນແນວໃດ. ເຮົາລົງມາໄທນີ້ກໍໄດ້ 5 ວັນແລ້ວເນາະ ລົງມາຍັງບໍ່ທັນໄດ້ມີວຽກເຮັດງານທຳເລີຍ ເລາະຫຼິ້ນໄປວັນໆ ໄປຫາວຽກຫາງານທຳກ່ອນ. ຕອນນີ້ຢູ່ຕະຫຼາດໂບເບ້ ລໍເຮືອໄປປະຕູນ້ຳ. ອໍ ຕອນນີ້ເຮົາກຳລັງຊິແມ່ນລໍຂີ່ເຮືອໄປປະຕູນ້ຳເນາະ ໄປຫາວຽກຫາງານເຮັດວ່າຊັ້ນ. ລໍທ່າເຮືອມາ. ນີ້ໄປກັນຢູ່ສາມຄົນທາງຫຼັງເດີ ໄປຫາງານ ຄົນຕົກງານທັງນັ້ນເລີຍ.ນີ້ກໍຮອດທ່າລົງເຮືອປະຕູນ້ຳແລ້ວເນາະ. ເອີ ຮອດທ່າເຮືອແລ້ວ ໄປຮອດທ່າເຮືອແລ້ວ. ໄປ ດຽວຊິໄປເລາະແພທິນັມກັນ. ເຮົາຊິຍ່າງຂ້າມສະພານເນາະ ເພາະວ່າເຮົາບໍ່ກ້າຂ້າມທາງ ລົດຫຼາຍ ເຊິ່ງສະພານກໍຕັ້ງແຕ່ພຸ້ນຈົນຮອດພີ້. ເຮົາຈະໄປຕົງນີ້ແຫຼະ ຕຶກຕົງນີ້ແຫຼະ. ເອີ ຕອນນີ້ເຮົາກໍຂຶ້ນມາສະພານແລ້ວລະເນາະ ເຮົາຊິຍ່າງໄປແພທິນັມກັນ. ຄືຊີວິດເມືອງກຸງເນາະ ແບບວຸ່ນວາຍແຮງເລີຍພີ່ນ້ອງ. ມີແຕ່ສຽງລົດສຽງລາງ ມີແຕ່ສຽງອີ່ຫຍັງອຶກກະທຶກນຶກນອງ. ວ້າຍ ຄອງແສນແສບເນາະ ເປັນຄອງທີ່ຫຍັງ ທີ່ຍາວທີ່ສຸດໃນປະເທດໄທເລີຍລະ. ໂອເຄ ເດ້ພີ່ນ້ອງ ນີ້ຄືອັນ ຕຶກສູງຂະໜາດ ອັນຢືນເບິ່ງອັນທີ່ຮອດບ້ານກັນ. ອີ່ຫຍັງຢືນ ມັນເປັນບັນຍາກາດ ຢືນຄິດຮອດບ້ານບໍ່ສອງຄົນນີ້? ແນ່ທີ່ຂ້ອຍ ໃສ? ອໍ ທີ່ເພິ່ນຢູ່ຫັ້ນນະຊັ້ນ ມາຊື້ໄວ້. ຄືຕອນນີ້ເນາະ ເຮົາກະເຂົ້າມາຢູ່ໃນຫ້າງແລ້ວ ແບບເຂົ້າມາແລ້ວກະເຢັນຈອຍເລີຍວ່າຊັ້ນ. ຄື ຈາກທີ່ຍ່າງຮ້ອນໆຢູ່ທາງນອກ ເຂົ້າມາໃນຄືໜາວເລີຍ. ຄືແບບຄົນຫຼາຍແຮງພີ່ນ້ອງ. ຕອນນີ້ກໍເຮົາຂຶ້ນມາຊັ້ນສຸດທ້າຍແລ້ວເນາະ. ນີ້ເຮົາກໍຂຶ້ນມາຢູ່ອັນຊັ້ນສຸດທ້າຍແລ້ວເນາະ. ຢູ່ນີ້ມັນມີຈັກຊັ້ນວະ? ຫ້າຊັ້ນບໍ່ ຫຼືຫົກ? ໜ້າຈະມີເຈັດຊັ້ນ ຫົກຊັ້ນນີ້ແຫຼະ. ເຮົາກໍຂຶ້ນມາຊັ້ນທີຫົກແລ້ວ ເມື່ອຍເຕີບໜຶ່ງ. ໄປ ດຽວໄປຫາງານຕໍ່. ສຳລັບຄລິບພາທ່ຽວຫ້າງຢູ່ໄທກະຂໍປິດໄວ້ພຽງສ່ຳນີ້ເນາະ. ຈັ່ງໃດກໍຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ແກ່ຊ່ອງນົກສາວລາວເຊໂນແດ່ເດີ. ບາຍບາຍ ຂໍຂອບໃຈ. ທ່ຽວອັນຫ້າງຢູ່ໄທມື້ນີ້ກະຮູ້ສຶກວ່າເມື່ອຍແຮງ ເພາະວ່າເຮົາຕ້ອງໄດ້ຍ່າງແຕ່ລະຊັ້ນ ແຕ່ລະຊັ້ນເນາະ ຍ່າງເລາະເບິ່ງງານ ແລ້ວກະມ່ວນພ້ອມ. ເສຍດາຍບໍ່ມີເງິນຊື້ວ່າຊັ້ນ. ບາຍບາຍ.